ທັກທາຍສະບາຍດີ. ມື້ນີ້ນະເປັນເຊົ້າວັນໃໝ່ເນາະ ເປັນເຊົ້າວັນທີ 17 ເນາະ ເດືອນພະຈິກ 2025 ເນາະ. ແລ້ວເປັນພາບບັນຍາກາດຍາມເຊົ້າໆ ປັດຈຸບັນນີ້ກໍຄືລາວໆ 8 ໂມງເນາະ 7 ໂມງປາຍ 8 ໂມງ ແລ້ວທາງພໍ່ບ້ານປະເລາະໄດ້ມາເກັບພາບບັນຍາກາດຢູ່ຫ້ອງການບ້ານເນາະ ຢູ່ຫ້ອງການບ້ານວຽງວິໄລ ເພາະວ່າເພິ່ນຊິໄດ້ເຮັດທຳລາບາສີເນາະ ທຳລາບາສີໃຫ້ແກ່ເຈົ້າໜ້າທີ່ເພິ່ນເນາະ ເພິ່ນລົງມາປະຕິບັດວຽກງານ ກໍຖືວ່າເປັນເວລາດົນນານແລ້ວເນາະ ຄົບຮອບເພິ່ນແລ້ວກະເພິ່ນຊິໄດ້ລົບລ້າວເຕືອກ້າວຂຶ້ນເມືອກົບກອງ ທາງບ້ານເຮົາ ແລ້ວກໍໄດ້ຊິເຮັດພາຂວັນເນາະ ທຳລາບາສີໃຫ້ເພິ່ນ ກໍຊິມີແບບນີ້ລະ ອາຫານການກິນກໍນີ້ເດີ ອາຫານການກິນ ອັນນີ້ຊິແມ່ນມາຍັງແມ່ຄົວເອື້ອຍລ້ຽງເພິ່ນນີ້ເນາະ. ມື້ນີ້ລະ ຢ່າເລື່ອນຄລິບກາຍເດີ ບໍ່ມາການຈັດພິທີທຳລາບາສີໃຫ້ເຈົ້າໜ້າທີ່ເພິ່ນນີ້ລະ ກັບຄືນກົມກອງນີ້ລະ ຊິມາກນ້ອຍພຽງໃດເນາະ. ເອົາ ມາເບິ່ງນຳກັນເລີຍເນາະ ອາຫານການກິນນີ້ເພິ່ນກະ ອັນນີ້ລະຄືເພິ່ນກຳລັງ ປີ້ງໄກ່ເນາະ ໜຶ້ງເຂົ້າເດີນີ້ເດີ ຢູ່ລາວເຮົາລະເຮັດແບບນີ້ ລາວເຮົາລະໜຶ້ງເຂົ້າ ເຂົາຮ້ອງໜຶ້ງເຂົ້າ ບໍ່ໄດ້ກິນເຂົ້າເຈົ້າເດີ ລາວເຮົາ ລາວເຮົາລະກິນເຂົ້າໜຽວ ລະເຮັດໜຶ້ງແນວນີ້ ເອົາຖ່ານໃສ່. ອັນນີ້ລະເປັນພາຂວັນເນາະ ພາຂວັນ ແຕ່ວ່າໃກ້ຊິຮອດໂມງຮອດເວລາ ມື້ຈົບງາມດີແລ້ວເນາະ ມື້ສິດທິບຸດຕະໂຊກ ຊິໄດ້ທຳລາບາສີໃຫ້ທາງທ່ານພັນໂທບຸນອົນເນາະ ເພິ່ນວ່າປະຕິບັດວຽກໜ້າທີ່ຢູ່ບ້ານວຽງວິໄລ ໃຫ້ຖືວ່າຄົບຮອບ 1 ປີເນາະ ເພິ່ນກໍຊິໄດ້ລົບລ້າວຕ້າຂຶ້ນເມືອສັງສັນ ແລ້ວກໍທາງບ້ານວຽງວິໄລຂອງເຮົາ ພ້ອມດ້ວຍການຈັດຕັ້ງນານການປົກຄອງ ເຖົ້າແກ່ນາຍໂຮມ ພາຍໃນບ້ານວຽງວິໄລນັ້ນລະ ຈະໄດ້ເຮັດພາເຂົ້າສາມັກຄີບາສີສູ່ຂວັນໃຫ້ເພິ່ນເນາະ ເປັນການສົ່ງເພິ່ນກັບຄືນກົມກອງກໍວ່າແມ່ນ. ໃກ້ຊິຮອດໂມງຮອດເວລາແລ້ວເດີ ທ່ານຜູ້ຊົມເດີ. ພວກເຮົານີ້ກໍໄດ້ປະຕິບັດຕາມຮີດຕາມຄອງຫັ້ນລະ ປະເພນີລາວເຮົາລະຄືເຮັດແນວນີ້ເນາະ. ໄດ້ລະບາດນີ້ ນັ່ງ ນັ່ງ ນັ່ງໂຮມດຽວເອີຍ ມາຊຸມມາຫ້ອມດຽວມາເອີຍ ເອີຍ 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 ເຂົ້າມາໄດ້ເວີຍ ຮອດໂມງແລ້ວ ຮອດໂມງແລ້ວ ມາຊຸມມາຫ້ອມ. ອັນນີ້ກໍຂໍອະນຸຍາດເດີ ຂໍອະນຸຍາດບາດຄຳນຳອ້າຍນ້ອງເນາະ ຜູ້ທີ່ມາຮ່ວມງານນີ້ເນາະ. ສະນັ້ນກໍມາຮອດມື້ນີ້ກໍເພິ່ນນັ້ນເຖິງວາລະກັບຄືນກົມກອງເນາະ. ສະນັ້ນກໍໃຫ້ອ້າຍນ້ອງເນາະ ລູກໆຫຼານໆເຮົານີ້ແຫຼະເນາະ ພໍ່ແມ່ປະຊາຊົນກໍໄດ້ຜູກແຂນເນາະ ອີງຕາມໃຊ້ສະພາບການກໍ ສ່ຳນີ້ເນາະ ກໍພໍໄດ້ໃຫ້ອັນຮີດຄອງປະເພນີເຮົາ ໃຫ້ ສະນັ້ນກໍຂໍມອບໃຫ້ທາງໜ່ວຍງານເຮົາເດີ. ອັນນີ້ລະຊິໄດ້ຕໍ່ຈາກປະທານບ້ານເພິ່ນເນາະ. ມື້ນີ້ກໍເປັນມື້ນັ້ນເນາະ ເດີ ຟັງເດີ ຟັງເດີ. ມື້ນີ້ກໍເປັນມື້ຈົບງານດີເນາະ ມື້ສິດທິບຸດຕະໂຊກ ທາງຊາວບ້ານວຽງວິໄລຂອງເຮົາໄດ້ພ້ອມໜ້າພ້ອມຕາ ທັງການຈັດຕັ້ງ ທັງການປົກຄອງ ພ້ອມດ້ວຍເຖົ້າແກ່ນາຍໂຮມ ໝົດທຸກຜູ້ທຸກຄົນໄດ້ສະຫຼະເວລາອັນມີຄ່າ ມາໃນນາມມື້ນີ້ ລະມາເຮັດທຳລາບາສີ ໃຫ້ທ່ານລະພັນໂທບຸນອົນເພິ່ນເນາະ ທີ່ວ່າເພິ່ນໄດ້ຖືກແຕ່ງຕັ້ງມາປະຕິບັດໜ້າທີ່ຢູ່ບ້ານວຽງວິໄລຂອງເຮົາ ກໍໄດ້ຄົບຮອບ 1 ປີເຕັມເນາະ 1 ປີເຕັມ. ສະນັ້ນລະທາງບ້ານວຽງວິໄລ ການຈັດຕັ້ງຄະນະການປົກຄອງເຮົາໄດ້ຕົກລົງເຫັນດີລະ ຊິໄດ້ເຮັດພາເຂົ້າສາມັກຄີ ເຮັດພາເຂົ້າບາສີສູ່ຂວັນໃຫ້ເພິ່ນເນາະ ໃຫ້ເພິ່ນກັບຄືນສູ່ກົມກອງໂດຍຄວາມສະຫວັດດີພາບເນາະ. ເອົາ ຄວາມເຈັບໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ເອົາ ທາງການຈັດຕັ້ງໄດ້ມີສ່ຳນີ້ແຫຼະ ຕາມຮີດຄອງປະເພນີເດີ. ບັງບໍ່ ເຂົ້າໃຈ ຮະ ມັດເລີຍແຫຼະບາດນີ້ຮະ ປານໃດຈັ່ງເວົ້າຊ້າເລີຍ ຮະ ຮະ ເຈົ້າກ່ອນ ເຈົ້າກ່ອນເລີຍ ແມ່ຈ້າກ່ອນເລີຍເຈົ້າ ຊ້າກ່ອນ ໂອ້ ສາທຸ ຈົບພໍດີເດີ ມື້ເສດຖີອະນຸດຕະໂຊກເນາະ ຫາຍເຄາະຫາຍເຂັນ ຫາຍພະຍາດໂລຄາ ຕັ້ງແຕ່ນີ້ມາໜ້າແລ້ວ ຄວາມເຈັບຈະໄດ້ ຄວາມໄຂ້ຢ່າໃຫ້ມີເດີ ໃຫ້ໂຊກເງິນໝານຄຳເດີ ນາຍອົດເດີ ພ້ອມດ້ວຍໜ້າທີ່ການງານກໍຂໍໃຫ້ເດີນແມ່ນແລ່ນສະດວກເດີ ໃຫ້ເປັນເຈົ້າເປັນນາຍ ນຳພາບ້ານເມືອງລູກຫຼານເຮົາສູ່ຄວາມຈະເລີນເດີ ສາທຸ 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 ເຈົ້າກ່ອນ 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 ເຈົ້າເປັນຈ້າເລີຍ ຜູກແຂນໃຫ້ຈ້າກ່ອນແຫຼະ ມັນຍັງເປັນທຳມະດາ ໃຫ້ຢ່າມີ ໃຫ້ສູ້ໃຫ້ລູກໃຫ້ໄພເດີ ເປັນນອນຕົກເປັນນ້ຳປີເກົ່າ ປີໃໝ່ມາຮອດແລ້ວ ໃຫ້ຈະໄດ້ໂຊກໝານລ່ຳລວຍເນາະ ກ້າວໜ້າຕໍ່ໄປ ບ່ອນນັ້ນ ເປັນຮົ່ມໂພຮົ່ມໄຊເດີ ແກ່ລູກໃຫ້ແກ່ຫຼານ ມັນຍືນ ມັນຍືນ ສາທຸ ຜ້າຢາກສັ້ນເນາະ ຜ້າຢາກສັ້ນ ໃຫ້ໄດ້ຄວາມປາກຄວາມໂພເດີ ໄດ້ຄວາມປາກຄວາມໂພ ນຳລູກນຳເມຍເດ້ ໂອ້ຍ ຮັກເດີ ເຊົ້າຂຶ້ນໄປກໍຍັງມາ ໂອ້ ແມ່ນຫຍັງກໍຂຶ້ນໄປຢູ່ເທິງຄືຢູ່ນີ້ແຫຼະ ຄືເກົ່າ ຈິດໃຈອັນເກົ່າເລີຍ ຄືດຽວ ມີຫຍັງກໍຊ່ວຍເຫຼືອເຊິ່ງກັນແລະກັນ ທ່ານພູຄຳເນາະ ທ່ານພູຄຳ ຢາຍໝົດເລີຍ ຫົວໜ້າເອີຍ ຂ້ອຍຜູກເຈົ້າກ່ອນ ຂ້ອຍຜູກເຈົ້າກ່ອນ ຮຽນພ້ອມດຽວເລີຍ ລາວຄືດາລາໃນສະໄໝໂຮງຮຽນ 93 93 ງາມເລີຍ. ໃນນີ້ມັນກໍເປັນລະບົບລະບຽບເລີຍນະ ສະຫະພັນໃນບ້ານເດ້ ມາເຂົ້າມາເດ້ ຕິດຢູ່ນີ້ໄດ້ ໃຫ້ຕິດຢູ່ນີ້ ໃຫ້ມັນຕິດນອກຕິດຢູ່ນີ້ ຄົນລະທີ່ເດ້. ພາຍຫຼັງທຳບາບາສີແລ້ວກໍຮັບປະທານອາຫານທ່ຽງເນາະ. ຖືວ່າໄດ້ບັນຍາກາດເນາະ ການທຳ ໄດ້ຜູກຂໍ້ຕໍ່ແຂນທຳລາບາສີ ໃຫ້ທ່ານເພິ່ນຜູ້ຫຼັກຜູ້ໃຫຍ່ກັບພິສຸສົງ ແລ້ວກະພິທີຂອງເຮົາກະຊິທັງໝົດທັງມວນກະຊິພໍປານປະມານນັ້ນລະເນາະ. ຈາກນີ້ໄປຂໍອະນຸຍາດທາງບັນດາ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າຊິພາທ່ານຜູ້ຊົມໄປຊອກໄປເບິ່ງບ່ອນດີໆ. ຄຳວ່າສະບາຍດີ ສະຫວັດດີຄັບ.